ສົກຮຽນ 2026-2027 ລັດຖະບານໃຫ້ທຶນການສຶກສາຟຣີ ພ້ອມເບ້ຍລ້ຽງແກ່ຜູ້ຮຽນຄູທົ່ວປະເທດ 2,200 ທຶນ. ຫ້ອງການກະຊວງສຶກສາທິການ ແລະ ກິລາ ຂໍຖືເປັນກຽດແຈ້ງມາຍັງທ່ານຊາບວ່າ ເພື່ອເຮັດໃຫ້ການຈັດຕັ້ງປະຕິບັດແຜນຮັບນັກຮຽນຄູ ແລະ ຄັດເລືອກເອົານັກຮຽນເຂົ້າຮຽນຄູໃນສົກຮຽນ 2026-2027 ເປັນໄປຕາມທິດຊີ້ນຳ ແລະ ນະໂຍບາຍຂອງກະຊວງສຶກສາທິການ ແລະ ກິລາໄດ້ວາງອອກ, ພ້ອມທັງຮັບປະກັນໃຫ້ມີຄຸນນະພາບ, ມີຄວາມໂປ່ງໃສ ແລະ ເປັນທຳຕໍ່ຂະບວນການຈັດຕັ້ງປະຕິບັດການຮັບນັກຮຽນຄູ ແລະ ການຄັດເລືອກເອົານັກຮຽນເຂົ້າຮຽນຄູຢູ່ຂັ້ນແຂວງ ແລະ ສະຖານການສຶກສາຄູແຫ່ງຕ່າງໆ ໃຫ້ສາມາດບັນລຸໄດ້ຕາມແຜນຮັບນັກຮຽນຄູສົກປີ 2026-2027 ຈຳນວນ 2,200 ຄົນ. ຕົວເລກແຜນຮັບນັກຮຽນນີ້ ແມ່ນອີງຕາມຈຳນວນໂຮງຮຽນມັດທະຍົມສຶກສາທັງໝົດໃນທົ່ວປະເທດ ທີ່ມີປະມານ 1,800 ແຫ່ງ. ຕົວເລກແຜນຮັບນັກຮຽນແມ່ນຄິດໄລ່ສະເລ່ຍເອົາຈຳນວນນັກຮຽນໜຶ່ງຫາສອງຄົນຕໍ່ໂຮງຮຽນມັດທະຍົມສຶກສາໜຶ່ງແຫ່ງ. ລາຍລະອຽດການຈັດຕັ້ງປະຕິບັດການຮັບນັກຮຽນຄູມີຄື: ໜຶ່ງ, ໃຫ້ພະແນກສຶກສາທິການ ແລະ ກິລາແຂວງ ຫຼື ນະຄອນຫຼວງ ຄົ້ນຄວ້າ ແລະ ພິຈາລະນາໃຫ້ຕົວເລກນັກຮຽນເຂົ້າຮຽນຄູຢູ່ສະຖານການສ້າງຄູທີ່ເປັນເຂດບໍລິການຕົນຢ່າງໜ້ອຍສອງຄົນຕໍ່ໂຮງຮຽນ ຫຼື ອີງຕາມແຜນຄວາມຕ້ອງການຄູທົດແທນໃນແຕ່ລະແຂວງ ຫຼື ນະຄອນຫຼວງ. ສອງ, ໃຫ້ພະແນກສຶກສາທິການ ແລະ ກິລາແຂວງ ຫຼື ນະຄອນຫຼວງ ເປັນເຈົ້າການສົມທົບກັບຫ້ອງການສຶກສາທິການ ແລະ ກິລາເມືອງ ຫຼື ນະຄອນ ຄັດເລືອກເອົານັກຮຽນທີ່ຈະເຂົ້າຮຽນຄູໃຫ້ໄດ້ຕາມເງື່ອນໄຂ ແລະ ມາດຕະຖານທີ່ກະຊວງສຶກສາທິການ ແລະ ກິລາກຳນົດໄວ້ ເປັນຕົ້ນແມ່ນ ຕ້ອງເປັນນັກຮຽນທີ່ມີຄຸນສົມບັດດີ, ມີຄວາມຮັກມັກໃນອາຊີບຄູ ແລະ ມີຜົນການຮຽນດີ, ມີຜົນຄະແນນສອບເສັງ ມ.7 ຢູ່ໃນລະດັບທີ່ດີຫາເກັ່ງ. ສາມ, ໃຫ້ສະຖານການສຶກສາຄູສົມທົບກັບແຂວງ ແລະ ພາກສ່ວນທີ່ກ່ຽວຂ້ອງ ແບ່ງປັນຊັບຊ້ອນຕົວເລກນັກຮຽນນັກສຶກສາ, ພະນັກງານລັດຖະກອນທີ່ຈະເຂົ້າຮຽນໃນສະຖານການສຶກສາຄູ ໂດຍຈະໄດ້ຮັບທຶນເບ້ຍລ້ຽງຂອງລັດຖະບານ, ທຶນໃນແຜນທັງໝົດ. ສີ່, ໃຫ້ສະຖານການສຶກສາຄູ, ພະແນກສຶກສາທິການ ແລະ ກິລາ ສົມທົບກັບພາກສ່ວນທີ່ກ່ຽວຂ້ອງ ໃນການສ້າງແຜນວຽກຕ່າງໆ, ແຜນງົບປະມານຮັບໃຊ້ ແລະ ໄລຍະເວລາໃນການຈັດກອງປະຊຸມຄັດເລືອກເອົານັກຮຽນເຂົ້າຮຽນຄູໃຫ້ທັນຕາມກຳນົດເວລາເປີດສົກຮຽນ 2026-2027. ພາຍຫຼັງທີ່ສຳເລັດການສ້າງແຜນຕ່າງໆ, ໃຫ້ນຳສົ່ງຫາກົມສຶກສາຊັ້ນສູງ ບໍ່ໃຫ້ກາຍວັນທີ 10 ສິງຫາ 2026 ເພື່ອຈະໄດ້ວາງແຜນ ແລະ ຄົ້ນຄວ້າໃຫ້ຄະນະອະນຸກຳມະການວິຊາການ ແລະ ກອງເລຂາຮັບຜິດຊອບການສ້າງຕັ້ງມະຫາວິທະຍາໄລສ້າງຄູແຫ່ງຊາດ, ພະນັກງານຈາກກະຊວງສຶກສາທິການ ແລະ ກິລາເຂົ້າຮ່ວມ. ກອງປະຊຸມຄັດເລືອກເອົານັກຮຽນເຂົ້າຮຽນຄູຢູ່ຂັ້ນແຂວງ ຫຼື ນະຄອນຫຼວງ ຕາມເວລາທີ່ກຳນົດໄວ້. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ດຳເນີນການຈັດຕັ້ງປະຕິບັດຕາມທາງຄວນດ້ວຍ.